ລາວກໍມີສະເໜ່ຢູ່. ມັນຍັງມີສະເໜ່. ພໍ່ເຖົ້າອັນນີ້ຫັ້ນລະ. ມີສະເໜ່ຫຍັງ? ມາແຕ່ໃສ? ແຕ່ບໍ່ມີ. ບໍ່. ບໍ່ໄດ້ມີສະເໜ່ບໍ່? ບໍ່ໄດ້. ເອົາບໍ່ສະເໜ່ ຂ້ອຍຊິໃສ່ໃຫ້. ເອີ ເອົາແລ້ວ. ເຈົ້າມີສະເໜ່ ແບ່ງໃຫ້ລາວແດ່ຄັນມີຫາ. ເນາະ. ສະເໜ່ຂ້ອຍໃສ່ ກະຕະແກງແບ່ງແຈ່ວໃຫ້ແດ່. ເຈົ້າເວົ້າ ເຈົ້າເຄີຍເຫັນສະເໜ່ ເຈົ້າເຄີຍມີບໍ່ສະເໜ່? ຂ້ອຍບໍ່ເຄີຍຖືນະ ຂ້ອຍຢ້ານເພິ່ນບາບ. ເອີ ແລ້ວເຈົ້າເອົາເມຍເຮັດຫຍັງບັດສະເໜ່ເຈົ້າຫາ? ເຈົ້າເອົາມາແຕ່ໃສ ເຈົ້າມີຫາສະເໜ່ຫາ? ຮະ? ອ້າວ ໄປເອົາວ່າເຂົາມີພຸ້ນແຫຼະ ຄັນຢາກໄດ້. ຄືບໍ່ແບ່ງໃຫ້ຕູ້ຫັ້ນແດ່ ເພິ່ນຢາກໄດ້ເມຍນີ້. ແບ່ງແລ້ວ. ຮະ? ແບ່ງກໍໄປຍັງສະເໜ່ແນວ. ກໍແບ່ງໃຫ້ແດ່ເນາະ. ອັນຫຍັງສະເໜ່ບໍ່ດີ? ບໍ່ ລາງເທື່ອໄດ້ສະເໜ່. ໂອ້ ເພິ່ນມີສະເໜ່ ສະເພາະ ລາງເທື່ອໄດ້ສະເໜ່ ເພິ່ນໄດ້ ສະເພາະວ່າຜູ້ບ່າວຫຼົງໄຫຼ ຜູ້ບ່າວມາເຜົາເພິ່ນເລີຍໆໄດ໋ ເພິ່ນມີສະເໜ່ໄດ໋ ເຫັນວ່າແບບນີ້. ຄົນແບບນີ້ມີສະເໜ່ໄດ໋. ໂອ້. ປາໂທ້ ເພິ່ນພາມາກະບອກເຫັນຫຍັງນີ້? ພາກິນຫຼືພາຂາຍນີ້? ບໍ່. ອາມັນ ພາຂາຍຫຼືພາກິນນີ້? ອາມັນ. ເອີ ບໍ່. ພາກິນແລ້ວ ກິນໝົດບໍ່ ກໍມາຂາຍ. ພາກິນ. ປາໂທ້ ແມ່ຢັດເພິ່ນ ເພິ່ນກໍຂຶ້ນມາແຕ່ໃສເບິ່ງຫາ ໜ້າໝຸ່ມໜ້າແມວ. ປີລະຄວນ ແຕ່ປີອາກີຂະໜາດບັດຂຶ້ນມາ. ໃຫຍ່ນະ ໝາກກະບອກເນາະ. ໄປເອົາຢູ່ໃສໝາກກະບອກນີ້ໃຫຍ່ນະ? ໄດ້ໃຫຍ່ເນາະ. ກົກຕົວເອງນີ້ຫະ. ນີ້ຕົວຕະຫຼາດ. ຊະເປັນແຮງແທ້ເຈົ້ານີ້ບໍ່? ຮະ? ແຮງນະປະກະເນາະ. ໂປດໂທ້ ຂອງພັດລົມຫ້ວຍກໍແຮງ ແຮງອ່ະອື່ນ. ໜ້າແຕກແລ້ວໜຶ່ງ. ປາດໂທ້ ໄດ້ຍາມລະຄືເຂົາຢ່າງໃດລະຜິວຕົງນີ້ນະ. ຄືບໍ່ຊື້ຄຣີມທາຜິວແດ່? ໂອ້ຍ ທາໃຫ້ພຽງເດ້. ໂອ້ຍ ມີເງິນຊື້ກິນດີກວ່າ. ປາດໂທ້ ຄ່າທາພຽງຄືກັນແຫຼະ. ເຄີຍທາມັນກໍຊຸ່ມຊື່ນແນ່ເນາະ. ນັ່ງຢູ່ໃນນີ້ກໍລົມພັດໃສ່ພັດໃສ່. ໂອ້ຍ ເຈົ້າກໍເຮັດຜູ້ສາວແນ່ ຍັງໂສດຢູ່ ກໍປ່ອຍໃຫ້ຕົວເອງຊຸດໂຊມປານວ່າຜູ້ເຖົ້າເນາະ. ເອົາແລ້ວນະວ່ານົມບໍ່? ຄົນກໍໜ້າຕາດີຈົບເຈືອ ປ່ອຍໃຫ້ຕົວເອງປານວ່າຜູ້ເຖົ້າຕັ້ງປີລັງກາພຸ້ນ. ຜູ້ເຖົ້າປີຕະກີ້ຍັງໜຸ່ມໄປເລີຍ. ໂພດໂພແລ້ວ ກໍດູແລຕົວເອງດີກວ່າ. ດີເບິ່ງນະ ບໍ່ໄດ້ໄປໃສກໍເນເຕະຫາກັນ ອັນນີ້ອັນແຕກມານີ້. ແຕກແລ້ວຄົນດຸເນາະ. ຄົນດຸ ຄົນດຸຄົນໝັ່ນ ເຮັດຮົ້ວເຮັດສວນ ບໍ່ໄດ້ຢູ່ຊື່ໆ. ຂ້າບັກບົກ. ໂອ້ ປາດໂທ້ ຖ້າເຮົາລົງຄ້ານແລ້ວເຮົານະ. ໂພດໂພເລີຍແມ່ຢັດນີ້. ຫາເງິນຫາຄຳຈົນວ່າ ໄດ້ໄປຫາປະຊັງ ໄປຫາເງິນຫາຄຳ ແຂ້ງຂາຈົນວ່າແຕກລະເບີດເທີດເທິງ. ໂພດ ດຽວບໍ່ໄດ້ຢູ່ຊື່ໆເນາະ. ບໍ່ແຫຼະ. ເຮັດສວນໃຫ້ຢູ່ ຢູ່ແລ້ວຊິໄດ້ກິນບໍ່ຜັກ. ອັນນັ້ນແລ້ວ ເຈົ້າຫັ້ນບໍ່ເຮັດຜູ້ສາວຈັກເທື່ອໃຫ້ໄດ້ຜົວນຳໝູ່. ມັນກະແຫ້ງກະແດງຢູ່ນີ້ແລ້ວ. ຮະ? ເຮັດຜູ້ຊ່າງຜູ້ສາວ. ອ້າວ ເຮັດຜູ້ສາວໃຫ້ມີຫຼ້າ ມີສີ ມີຫຼ້າ ມີສີ ມີລາຍສີແນ່ເນາະ ໃຫ້ມັນງາມດີກວ່າ ບໍ່ປ່ອຍໄປຕົວເອງລະຊຸດໂຊມຂະໜາດນີ້. ຄັນເຮັດຜູ້ສາວກໍງາມຢູ່ໄດ໋ເຈົ້າໄດ໋. ຄົນລະຍັງໜຸ່ມຍັງ ເອີ ຄົນກໍຍັງຫັນຍັງມັງຢູ່. ຄັນບໍ່ໄດ້ຜົວກໍຍັງໄດ້ອີກລູກສີ່ຫ້າຄົນພຸ້ນ. ໂອ້ ພໍລະ ສອງຄົນນີ້ກໍລ້ຽງບໍ່ໄຫວ. ອ້າວ ບໍ່ໄຫວກໍລ້ຽງລູກເຈົ້າ ບໍ່ຕ້ອງ ກໍຍັງມີຄອບຄົວ ເຈົ້າກໍເອົາອີກຈັກຄົນໜຶ່ງສອງຄົນ. ລູກຜູ້ຊາຍຊະ ໄຖນາໃຫ້ແມ່ເຖົ້າ. ແມ່ນ ໄຖນາໃຫ້ແມ່ ເຈົ້າໄຖໄດ້ບໍ່? ໂອ້ຍ ໄຖ ເຖົ້າລະຄ່ອຍໄຖໄດ້. ຫັ້ນ ບັດຈັກໜ້ອຍກໍເຂົ້າເມືອເຮືອນຜົວແລ້ວເນາະ. ເນາະ ສົມມຸດວ່າມີຄອບຄົວກໍໄດ້ລູກຈັກຄົນໜຶ່ງ ກໍໄດ້ຜູ້ໄຖນາແລ້ວເນາະ ໃຫຍ່. ຈັກແລ້ວ ເອົາ ໃຫ້ເຂົາເອົາສູ່ເນາະ. ເຂົາຊິສູ້ວ່າ. ອ້າວ ກໍສູ້ແລ້ວເນາະ ຄັນເຂົາມັກເຂົາຮັກ. ຄັນເຈົ້າບອກໃຫ້ສູ້ກໍສູ້ແຫຼະ. ແມ່ນ ເວົ້າເຈົ້າກໍໂພດ ໃຫ້ເຂົາກິນບໍ່ໃຫ້ສູ້. ໂອ້ຍ ໜ້າບັກຫຼາຍໆປານໃດຊິກິນ ໃສ່ຝຸ່ນຫຼາຍໆມັນກໍງາມແຫຼະເນາະ. ເຈົ້າກໍປ່ອຍໃຫ້ຕົວເອງຊະວ່າຊຸດໂຊມຂະໜາດນີ້ເລີຍ. ເຖົ້າແລ້ວມັນບໍ່ໃຫ້ຊົມ. ເຂົາຍັງຊົມວ່າເຈົ້າງາມຢູ່ ຄັນເຈົ້າແຕ່ງຕົວໄດ໋. ມັນແຕກ ແຕ່ງຕົ ຂ້ອຍກໍມາຕາຍ. ເອີ ກໍແຕກແລ້ວເນາະ ຕົວເອງບໍ່ໄດ້ດູແລຕົວເອງເນາະ. ເປັນຢ່າງນັ້ນແຫຼະ. ບໍ່ໄດ້ດູແລຕົວເອງ ບໍ່ໃຫ້ມັນແຕກ ມັນຊິຢູ່ໃສຄົນເຮົາເວົ້າ. ເຈົ້າທາຄຣີມທາຫຍັງກໍມັນກໍບໍ່ແຕກແຫຼະ. ໂອ້ ມັນກໍຊຸ່ມຊື່ນ ກໍຊົມກໍສວຍແລ້ວວ່າ. ແນວນັ້ນແຫຼະ. ມັນກໍງາມ ໜ້າກໍແດງນະ ຜູ້ບ່າວເຫັນກໍຍິກຄິ້ວຊະແລ້ວເນາະ. ໂອ້ຍ. ມັນຊິບໍ່ມີເງິນຊື້ກິນ. ຜູ້ສາວກັບຜູ້ສາວຍິນດີຊ້ຳເນາະ. ເອີ ຜູ້ສາວຍິນດີ ອັນທາເຂົ້າແປ້ງມາແຮ່ງຄັກແລ້ວບໍ່. ໂອ້ຍ. ຖູແຂ້ວຫັ້ນສີຂາວໆແດ່ ຜູ້ບ່າວເຫັນກໍຍິກແມ່ແລ້ວຕິ. ໂອ້ຍ. ເອົ້າເນາະ ແມ່ນບໍ່ໃຫຍ່? ແມ່ນແຫຼະ. ບອກໃຫ້ຜູ້ສາວທາ ຊື້ຄຣີມທາແດ່ ບອກລາວແດ່ ດູແລຕົວເອງແດ່. ມີເງິນມາໃຫ້ຊື້ເນາະ. ດູແລຕົວເອງແດ່ວ່າຊີ້. ເບິ່ງໝາຂ້ອຍກໍເບິ່ງເຈົ້ານີ້. ອັນນີ້ຫາເງິນ ຈະເບິ່ງນີ້ ໝາຂ້ອຍເບິ່ງເຈົ້າໜ້າແຕກ. ຫາເງິນມາແລ້ວບໍ່ໄດ້ຊື້ຄຣີມຊື້ຫຍັງເນາະ. ມາດູແລຕົວເອງນີ້ແຫຼະ ຜູ້ບ່າວເຫັນກໍ ໂອ້ ມັນເນົ່າອະ. ງາມເດ້ສາວເສີດ. ໂພດແລ້ວ ໂອ້ຍ ແມ່ຢັດເອີຍ ເຈົ້າກະ ໜ້າກໍຂາວ ສາວກໍງາມ. ຂາຍໝາກກະບົກນີ້ ອັນນີ້ກໍເຫຼືອແລ້ວກໍຄຣີມ. ໂອ້ຍ. ຄຣີມຫະ ມັນໝາຍຈະວ່າໂລເທົ່າໃດນີ້ ໂລເທົ່າໃດໝາກກະບົກປີນີ້ຫະ? ເຂົາຂາຍບ່ອນອື່ນໂລ 20. ຫະ 2 ໂລກໍ 40. ກິໂລ ເຂົາຄົວຂາຍ. ເຈົ້າກໍໂພດ ປ່ອຍໃຫ້ຕົວເອງຊຸດໂຊມຂະໜາດນີ້. ຄົນບໍ່ແມ່ນຂີ້ລ້າຍເດ້ເຈົ້າ ຄັນເຮັດຜູ້ສາວກໍພໍເບິ່ງໃຫຍ່. ແມ່ນແຫຼະ. ໂອ້ໂຖ ເຂົ້າວັດເຂົ້າວາກໍຍັງໄດ້ຢູ່. ແມ່ນ. ໝາເປັນຫຍັງ? ອັນເປລຍາມປັນໂດສະເດປາ. ເອີ ມັນເປັນພະຍາດ. ໂອ້ ຄືປາເປັນຍັງໄງຕາມກໍຈະ ເອີ ມັນເປັນພະຍາດ ດຽວມັນເຊົາເອງມານະ ມາ. ຕອນໃນຈະທາງາ. ເອີ ມັນເປັນເປຍພະຍາດ ມັນມາ ຂ້ອຍກໍເຄີຍເປັນ ມັນເຊົາແລ້ວ. ເອີ ມັນເຊົາເອງມັນ ພະຍາດຍາມໜາວ. ໃຊ້ບໍ່ມີກົບມີຂຽດຂາຍບໍ່? ເອົ້າ ໃຊ່ວ່າໄດ້ກົບຂາຍ ເຂົາວ່າໄປຂຸດກົບຈົນໝຸ່ມຈົນແມວໝົດ. ຈະແຍະລະວ່າກົບກະ ກິນເບິດແລ້ວ ເອົາ ກິນມາລະ ນະ. ກົບຂາຍສອງໂຕໜຶ່ງ ຂ້ອຍບໍ່ຊິຢູ່. ເອີ ເບິ່ງໃນຈັກເຈົ້າງາມ ຈັກເຈົ້າຂີ້ລ້າຍ ໝາກໍຈົນເບິ່ງສະຫຼັນຈະບໍ່. ເອີ ນະ ໝາກໍມາເບິ່ງ ໝາກໍມາເບິ່ງ ເພິ່ນພາກໍບອກ ມັນຈະກິນນະເດ້. ຮະ? ມັນຈະກິນ ມັນບໍ່ກິນ ຄັນມັນກິນ ມັນກິນແລ້ວນີ້. ມັນບໍ່ກິນ ມັນບໍ່ແມ່ນແນວມັນ. ຮະ? ຄັນມັນຊິກິນໝາ ຄັນເອົາເຂົ້າເບິ່ງດູ ຄັນໃຫ້ມັນກິນ ມັນບໍ່ກິນເດ້ໝາ ຄັນບໍ່ໃຫ້. ອອກແຕ່ເຊົ້າບໍ່ໄດ້ໄລ່ໜູບໍ່? ຫາກະມານະ ຖາມເພິ່ນດູ ຖາມເພິ່ນດູ ພາໝາກກະບົກໄປເຮັດຫຍັງຊີ້? ພາບົກໄປເຮັດຫຍັງເສີ? ໄປຂາຍ ໄປຂາຍເນາະ. ເອີ ຂາຍໃສ? ໄປຂາຍຊະໂນ. ໄປຂາຍ ຊິໄປ ມື້ໃດຈະໄປຕະຫຼາດຫະ? ວ່າ ຕອນແລງ ໄປເດີ ຍັງບໍ່ມີ. ຕອນແລງນີ້ບໍ່? ບໍ່ແລ້ວ ຫຼາຍມື້ພຸ້ນລະ. ພາໄວ້. ຫາກະພານີ້ວ່າລະພາໄດ້ຫຼາຍແລ້ວວະ? ໂກງຄືຫາພາ ຫາກະພານີ້. ເບິ່ງໂຕໜາວກໍເອົານີ້ ນີ້ມັນໜາວນະ ເບິ່ງຫາ. ໂອ້ໂກຍ ອ່ະ ວ່າເຫັນວ່ານົມ ເບິ່ງນີ້ ມັນກໍບອກໜາວ ແບບນີ້ກໍເອົານີ້ ມັນໜາວນະ. ນັ່ງຖ້າຢູ່ກົກມັນ ຫຼົບໆ ຢ່າໄປຊໍເພິ່ນ ເພິ່ນແຮງແຂ້ງຕາກແຂ້ງຂາເພິ່ນແຕກເລີຍຫະ. ວ່າດຸຜ້າ ວ່າຊິໄປນັ່ງຖ້າຢູ່ກົກມັນ. ຈົນໄດ້ຜ່າຖືກສະມືຫະ ຜ່າມັນກໍບອກເພິ່ນເອົາປາຍມັນຜ່າເວີຍ. ຖາມເພິ່ນດູ ເພິ່ນກິນເຂົ້າກັບຫຍັງມື້ນີ້ ໄປຫາຮອດຜູ້ສາວແລ້ວກໍບໍ່ໄດ້ ຍັງບໍ່ໄດ້ຖາມ ຍັງຊິຖາມຢູ່. ມາກໍໄດ້ແຕ່ເບິ່ງຮອຍຍິ້ມເຂົາ ກໍຖາມເຂົານີ້ກວ່າ ບໍ່ເຂົາບໍ່ມັກກໍໄດ້ເປັນພີ່ເປັນນ້ອງ ເປັນລູກເປັນຫຼານກໍໄດ້ນະ ບໍ່ແມ່ນວ່າຊິມັກຢ່າງດຽວ. ແມ່ນ ກິນເຂົ້າກັບຫຍັງເສີມື້ນີ້? ມີແນວກິນ ບໍ່ມີແນວກິນແລ້ວອະ. ແຕ່ເຊົ້າພຸ້ນ ແຕ່ເຊົ້າພຸ້ນລະ. ອໍ ບໍ່ມີແນວກິນ ແລ້ວກິນ ແລ້ວບໍ່ມີແນວກິນ ແລ້ວກິນໄປສັງ? ອົດເຂົ້າ. ບໍ່ໄດ້ອົດນະ. ຮະ? ກິນກະປູ. ຮະ ກິນກະປູ ວ່າບໍ່ມີຫຍັງກິນ. ເອີ ກໍກິນກະປູ. ເອີ ອາຫານແລ້ວນະ ກະປູ ອາຫານບ້ານເຮົາເນາະ. ເອີ ກໍແຊບແລ້ວເດ້ກະປູນະ ພາສາບ້ານເຮົາເນາະ ມັນໄດ້ຍາມນີ້. ເອີ ກໍຕອນນັ້ນຍາມ. ພາເມີນໆແລ້ວມື້ນີ້ເນາະ. ນີ້ລາວຕາມເຮືອນແລ້ວກໍພາລະ. ມີວຽກເຮັດແລ້ວກໍພາແມ່ນ. ເຈົ້າກໍໂພດໂພປ່ອຍໃຫ້ຕົວເອງ ຈະວ່າຊຸດໂຊມໝົດ ກໍເຮັດຜູ້ສາວນີ້ກວ່າ ຜົວກໍບໍ່ມີ. ກໍເຮັດຜູ້ສາວ ທາເຂົ້າປອກເຂົ້າແປ້ງ ເຂົ້າເກົ່າ ໃຫ້ມັນງາມແດ່. ເງິນຈັກຊິແພງໄວ້ຫຍັງເນາະ. ຈົນວ່າເຂົາປວກກິນໝົດ. ເງິນບໍ່ວ່າແພງ. ຈະກະປົວກິນໝົດເນາະພໍ່ໃຫຍ່. ໂອ້ຍ ເງິນໃນໃສ ເງິນຈົນບໍ່ມີ ຍັງວ່າ ບ້າ ຄົນແບບນີ້ມີເງິນໄດ໋. ຄົນຍິ້ມດຸໄປຊິ ບໍ່ແລະ ລາວຄົນດຸໝັ່ນຂະຫຍັນດີ ຫານີ້ຫານັ້ນໄປຂາຍ. ແມ່ນ ຫາຊ່າງບໍ່ໄດ້ຫາໄປຊ່າງ ລາວຫາເງິນບໍ່ໄດ້ຢູ່ໄດ້ແມ່. ໂອ້ຍ ໂສດໆ ໂອ້ຍ ຄັນຍາມກ່ຽວເຂົ້າລາວກໍໄປຫາເລາະກ່ຽວເຂົ້າ. ຂະໜາດຜູ້ບ່າວກໍລະ ຜູ້ບ່າວລາວຫຼາຍໄດ໋ ເຫັນວ່າແບບຊີ້ ໂທ້ ໂອ້ຍ ແມ່ນ ບໍ່ຈັກຜູ້ບ່າວສວນອ້ອຍ ຢາກຜູ້ບ່າວສວນມັນ. ໂອ້ຍ ລາວສະເໜ່ດີເນາະ ມີສະເໜ່ ມີແຕ່ຜູ້ບ່າວ ຜູ້ບ່າວບໍ່ໄດ້ໃຫ້ເງິນ. ຜູ້ບ່າວບໍ່ໄດ້ ຜູ້ບ່າວຊ່າງ ເຫັນເຂົາມີຜູ້ບ່າວ ເຂົາມີຜູ້ບ່າວໃຫ້ເງິນລະວ່າ. ມີຫຍັງຊິໃຫ້ເຂົາ ໃຜຊິໄປກ້າໃຫ້ ຈັກຜູ້ສາວເຂົານີ້ ເຂົາກໍຕີຕາຍລະ. ແມ່ນ ເນາະ ໂຕລະບໍ່ໄດ້ຕົກລົງກັບເຂົາ ວ່າເຂົາຊິໃຫ້ ໃຜຊິຫານໃຫ້ ບາງເທື່ອຖືກລູກເມຍເຂົາເດ້ສະ. ຫຼືໂຕໂສດ 100% ຢູ່ບໍ່? ຮະ? ລູກເມຍໃຜ? ເອົາ ຈັກແລ້ວ ບາງທີມີຢູ່ ຢ້ານວ່າເອົາຜົວແບບລຶກລັບເນາະ ຊຸມື້ນີ້ ແບບເອົາຜົວແບບຈອບລອຍກໍມີເດ້ຄົນນະ. ໄດ້ ເອົາຈອບລອຍ ຢ້ານວ່າກາງແລງແລ້ວກໍມາຫາກັນ ກາງເວັນແລ້ວກໍໄປຢູ່ບ່ອນອື່ນຫາ ມັນມີໄດ໋ ຊຸມື້ມັນມີຫຼາຍໝອດຫຼາຍແບບເນາະ. ທຳມະດາແຫຼະ ຫາ ມັນກໍແບບນັ້ນແຫຼະ. ໃຜຊິໄປເອົາຜົວນັ້ນ? ເອົ້າ ຈະໄດ້ຜົວແບບໃດຊະ? ເອົາຜົວກໍເອົາຜົວ ມັນຊິດຸກາງຄືນແລ້ວມາໃສ່ ພໍກາງເວັນໄປບ່ອນອື່ນ ມັນຊິດຸບໍ່? ເອົາ ເຂົາໄປຫາເງິນຫາຄຳບໍ? ຕອນແລງກໍມາໃຫ້ເມຍ. ແມ່ນເຂົາຊິໄປຫຼິ້ນບໍ? ແມ່ນລະຫວາ? ບໍ່ ເຂົາເວົ້າເຈົ້າມີແລ້ວນະ. ຄັນຄົນບໍ່ມີນະ ປ່ອຍໃຫ້ກະໂຕມັນບໍ່ຊຸດໂຊມປານນັ້ນນະເນາະ. ຄົນມີຄອບມີຄົວແລ້ວຈັ່ງປ່ອຍໃຫ້ຕົວເອງຊຸດໂຊມປານນີ້. ແນວຄົນນີ້ວ່າມີຜົວ ເຫັນຜົວເຂົາ ຄັນບໍ່ມີຜົວກໍເຮັດຜູ້ສາວແຫຼະເນາະ. ບໍ່ເຮັດ ບໍ່ມີເງິນເຮັດບໍ່? ໂອ້ຍ ເງິນແຄ່ຊື້ຄຣີມ 10-20 ພັນ ບໍ່ມີ. ມີກໍມີດຳເທື່ອດຳແດງ ທາໝົດແລ້ວບໍ່? ທາຢູ່ຕະຫຼາດມັນກໍບໍ່ມີລະວ່າເງິນ. ກ່ຽວເຂົ້າໝົດແລ້ວ ກ່ຽວຈົນແຕ່ເດືອນທີ່ແລ້ວພຸ້ນ. ມັນຍັງໝົດ? ເອົາເງິນກ່ຽວເຂົ້າກໍໝົດ. ໂອ້ຍ ນີ້ໝາກກະບົກນີ້ກໍຕົ້ມ ແລ້ວກໍ ຕົ້ມທາໜ້າແນງ. ກໍທາ ທາກໍໄດ້ ນ້ຳມັນໝາກພ້າວກໍຍັງໄດ້ເນາະ. ແມ່ນ ເຈົ້າກໍໂພດກໍໂພ ປານນັ້ນຢາກມີຜົວ ໄປປ່ອຍໃຫ້ຕົວເອງຊຸດໂຊມ. ໂທ້ ປານຄົນເຖົ້າບັດນີ້ ແຂ້ງກໍແຕກປານຜູ້ເຖົ້າບັດນີ້ ເບິ່ງຫາ ກໍແນວມັນແຕກຊິເຮັດແນວໃດ? ແນວຕົວເອງບໍ່ດູແລຕົວເອງ ບໍ່ທາຄຣີມທາເຄີມມັນຫຍັງເນາະ. ທາກໍມັນແຕກຜິວແຫ້ງນີ້. ເຈົ້າຢູ່ເປັນໂສດນີ້ດົນແລ້ວໃດ໋ ເຈົ້າບໍ່ຄິດຢາກມີຜົວບໍ່? ເຈົ້າຢູ່ໄປໃສ? ບໍ່. ຮະ? ບໍ່ເອົາ. ເປັນຫຍັງບໍ່ເອົາ? ຢາກເອົາ. ຕ້ອງວ່າລາວຕັດວິເສດເລີຍລະເນາະ. ບໍ່ຢາກໄດ້ລູກ ບໍ່ຢາກໄດ້ຜົວ ບໍ່ຢາກໄດ້ຜົວ ເຮົາຜູ້ບ່າວມາຫາເລີຍ. ມາກໍລາວມາຫຼິ້ນຊື່ໆ ຜູ້ບ່າວມາ ຕົວະອີກເນາະ. ໂອ້ຍ ເຂົາຊິມາຫຼິ້ນເຮັດຫຍັງ? ເຂົາມາໃຜເຮັດຫຍ້າມັນກໍໄດ້ເຂົ້າລະວ່າ. ເວົ້າເນາະພໍ່ໃຫຍ່. ແຕ່ເຈົ້າພາບບົກເຈົ້າກໍຍັງຢາກຂາຍ. ຍັງຢາກໄດ້ເງິນ. ຖາມຄັກໆດູ ລອງເວົ້າດູຈັກຄຳເບິ່ງດູ. ຂ້ອຍຢາກຟັງສຽງເຈົ້າຖາມສາວເສີດ ຖາມເບິ່ງດູ. ລາວບໍ່ຄິດຫຍັງບໍ່? ບໍ່ເສີດ ບໍ່ໄດ້ຄິດຫຍັງບໍ່? ຄິດໄປຊັ້ງ ຢ້ານວ່າ ບໍ່ຈະຄິດຢາກມີຄອບຄົວຫັ້ນນະ. ລອງຖາມລາວຊິວ່າຈັ່ງໃດ? ຢ້ານວ່າຄິດຢາກໄດ້ ຢາກມີຄອບຄົວຄືບ້ານຄືເມືອງເພິ່ນ ຊ່ວຍກັນຫາເງິນຫາຄຳເນາະ. ແລ້ວເຖົ້າແລ້ວຊິຕ້ອງ ເຖົ້າແລ້ວວ່າ ຊ່ຳນີ້ວ່າເຖົ້າ. ເຫັນຮອດບ່ອນເກີດ ໂອ້ ເຫັນຮອດບ່ອນເກີດ ຕອນນັ້ນກໍຍັງບໍ່ໄດ້ນຸ່ງຮອດສິ້ນ. ໂອ້ ໂອ້ຍ ໃຫຍ່ມາຄືເຫັນ ເຫັນໃຜ? ເຫັນໃຜ? ເຫັນ ຮະ? ເຫັນຂ້ອຍນີ້ແຫຼະ. ໃຜໃຫຍ່ມາເຫັນຂ້ອຍບໍ່? ໃຫຍ່ມາກໍເຫັນເຖົ້າແລ້ວ ມັນຍັງວ່າບໍ່ໄດ້ ໃຫຍ່ມາໄປເຫັນເຖົ້າ ເວົ້າໄປຊ່າງ ງົງວ່າ ເວົ້າງ່າຍຟັງຍາກເນາະ. ເຂົາວ່າຊິມາຖາມຄ່າສິນສອດຄ່າດອງ ເຂົາວ່າຊິມາຂໍ ໄປປ່ຽນແນວໃໝ່ແຫຼະ. ເຈົ້າບໍ່ຄືຫຼາຍໃຈແທ້. ເອົ້າ ກໍມີແລ້ວ ກໍມີແລ້ວຄົນຊິມາຂໍ. ເປັນຈັ່ງໃດເພິ່ນເອົາຍອດມັນຕົ້ນໄປມາໃຫ້ ເປັນຈັ່ງໃດເບິ່ງດູ. ຍັງບໍ່ໄດ້ເບິ່ງເນາະ. ກໍເບິ່ງດີກວ່າ ເພິ່ນເອົາໃຫ້ແລ້ວເຮັດໂຊຍໆຢູ່. ກໍເປີດ ກໍຂອບໃຈເພິ່ນແດ່. ຂອບໃຈແລ້ວເນາະພໍ່ໃຫຍ່ເນາະ. ຂອບໃຈນະ ໃຊ່ ຂອບໃຈແບບນີ້. ຂອບໃຈມື້ນີ້. ຈັ່ງວ່າຈະຄືສະໝຸດເນາະ ເຊົາ. ຂອບໃຈຫຼາຍໆ ກໍອວຍພອນໃຫ້ເພິ່ນແດ່ ເອົາມາໃຫ້ລະຫອມ ໃຫ້ເພິ່ນຢູ່ດີມີແຮງ ອາຍຸໝັ້ນຂວັນຍືນ ມື້ທີ່ຫາເມຍງາມໆກວ່າຂ້ອຍນີ້ ເພາະວ່າຊີ້ລະກໍເວົ້າໄປນະ ຄັນຕົວເອງບໍ່ມັກເນາະ. ໂອ້ ອັນນີ້ລະຕົວເອງບໍ່ເວົ້າຫຍັງຈັກຄຳ. ມັນມີຍາກມີໃຫຍ່ແດ່ເນາະ. ເວົ້າກໍໃຫ້ມີສະເໜ່ສະໜາແດ່. ໃຫ້ເວົ້າມີສະເໜ່. ເວົ້າລະ ມີສະເໜ່ແລ້ວແຫຼະ. ຫຶ? ໜ້າລາວກໍມີສະເໜ່ຢູ່. ມັນຍັງມີສະເໜ່. ກໍເທົ່າອັນນີ້ຫັ້ນແຫຼະ. ມີສະເໜ່ຫຍັງ? ມີມາແຕ່ໃສ? ແຕ່ວ່າບໍ່ມີ. ບໍ່. ບໍ່ໄດ້ມີສະເໜ່ບໍ່? ບໍ່ໄດ້. ເອົາບໍ່ສະເໜ່ ຂ້ອຍຊິໃສ່ໃຫ້. ເອີ ເອົາແລ້ວ. ເຈົ້າມີສະເໜ່ ແບ່ງໃຫ້ລາວແດ່ຄັນມີຫາ. ເນາະ. ສະເໜ່ຂ້ອຍໃສ່ໃຫ້ບໍ່? ກະຕະແກງເບັກແຈ່ວໃຫ້ແດ່. ເຈົ້າເວົ້າ ເຈົ້າເຄີຍເຫັນສະເໜ່ ເຈົ້າເຄີຍມີບໍ່ສະເໜ່? ຫາກຂ້ອຍບໍ່ເຄີຍຖືນະ ຂ້ອຍຢ້ານເພິ່ນບາບ. ແລ້ວເຈົ້າເອົາເມຍເຮັດຫຍັງບັດສະເໜ່ເຈົ້າຫາ? ເຈົ້າເອົາມາແຕ່ໃສ ເຈົ້າມີຫາສະເໜ່ຫາ? ຮະ? ອ້າວ ໄປເອົາວ່າເຂົາມີພຸ້ນແຫຼະ ຄັນຢາກໄດ້. ຄືບໍ່ແບ່ງໃຫ້ຕູ້ຫັ້ນແຫຼະ ເພິ່ນຢາກໄດ້ເມຍນີ້. ແບ່ງແລ້ວ. ຮະ? ແບ່ງກໍໄປຍັງສະເໜ່ແນວ. ກໍແບ່ງໃຫ້ແດ່ເນາະ. ອັນຫຍັງສະເໜ່ບໍ່ດີ? ບໍ່ ລາງເທື່ອໄດ້ສະເໜ່. ໂອ້ ເພິ່ນມີສະເໜ່ ສະເພາະ ລາງເທື່ອໄດ້ສະເໜ່ ເພິ່ນໄດ້ ສະເພາະວ່າຜູ້ບ່າວຫຼົງໄຫຼ ຜູ້ບ່າວມາເຜົາເພິ່ນເລື້ອຍໆໄດ໋ ເພິ່ນມີສະເໜ່ໄດ໋ ເຫັນວ່າແບບນີ້. ຄົນແບບນີ້ມີສະເໜ່ໄດ໋. ໂອ້ ຄົນແບບນີ້ມີສະເໜ່ເນາະ. ເອີ. ຄົນບໍ່ໜ້າເຊື່ອວ່າລາວຊິມີ. ໃນປາກນີ້ເວົ້າເປັນນີ້ແຫຼະ ແຕ່ບໍ່ສະເໜ່ນັ້ນ ຫ້ວຍ. ເຈົ້າເວົ້າຫຍັງເປັນ ເດັ່ນແຕ່ພາມັນກໍບອກກອກກອກກອກ ເວົ້າເປັນ. ເອົາ ມີເມົາກໍໃຜຊິປາກເວົ້າ ມີເມົາແລ້ວກໍປາກນະ. ມີສະເໜ່ ບາງຄັ້ງລາວເວົ້າຫາ ສະເໜ່ ໄປທາງສະເໜ່ປາກພຸ້ນນະ. ມີບໍ່ສະເໜ່ປາກ? ໃຜຈະບໍ່ມີປາກ? ຈຸມຂ້ອຍກໍມີລະປາກ. ບໍ່ເຫັນໄດ້ເນາະ. ມີປາກແລ້ວກະ ໄປ ຮະ ໄປເວົ້ານຳຜູ້ສາວບ່ອນໃດກໍມີແຕ່ວ່າເຂົາບໍ່ມັກ. ໂອ້ ໄດ້ສະເໜ່ເດ້ວ່າ. ບໍ່ ຕອນນັ້ນວ່າຢາກໄດ້ ໄປບາງຜູ້ສາວເຂົາບໍ່ມັກ ບໍ່ ຄັນໄປບາງເຂົາມັກ ເຂົາກໍມັກລະວ່າ. ຈັກຊິ